ສະບາຍດີຕອນເຊົ້າທ່ານຜູ້ຊົມ. ນີ້ຄືບັນຍາກາດຢູ່ທີ່ທ່າເຮືອປາກແບງ ເມືອງປາກແບງ ແຂວງອຸດົມໄຊ ພີ່ນ້ອງ. ສຳລັບວິດີໂອນີ້ ອຸ່ນໃຈຈະພາທຸກທ່ານເດີນທາງດ້ວຍເຮືອຂຶ້ນແມ່ນ້ຳຂອງໄປທີ່ຫ້ວຍຊາຍ ພີ່ນ້ອງ, ແຂວງບໍ່ແກ້ວເນາະ, ກໍຄືຊາຍແດນລາວໄທ. ມື້ວານນີ້ອຸ່ນໃຈຂີ່ເຮືອຈາກຫຼວງພະບາງມາຮອດປາກແບງນີ້ ໃຊ້ເວລາໄປຢູ່ 9 ຊົ່ວໂມງ 9 ຊົ່ວໂມງປາຍໜ້ອຍໜຶ່ງພີ່ນ້ອງ. ລອງໄປເບິ່ງມື້ນີ້ວ່າຈະໃຊ້ເວລາຫຼາຍສ່ຳໃດ ແລ້ວກໍຈະມີບັນຍາກາດເປັນຈັ່ງໃດເນາະ. ແຕ່ວ່າໄລຍະທາງອອກຈາກນີ້ໄປຫາຫ້ວຍຊາຍອາດຈະສັ້ນກ່ອນຈາກຫຼວງພະບາງມາຫານີ້ໜ້ອຍໜຶ່ງ. ແລ້ວມື້ນີ້ກໍມີສອງລຳເນາະ, ລຳໜຶ່ງຈະຂຶ້ນໄປຫ້ວຍຊາຍ ກໍຄືອຸ່ນໃຈຈະໄປນຳ, ແລ້ວກໍອີກລຳໜຶ່ງຈະລ່ອງຈາກນີ້ໄປຫາຫຼວງພະບາງນັ້ນເອງພີ່ນ້ອງ. ຜູ້ໂດຍສານນັກທ່ອງທ່ຽວກຳລັງແຫ່ກັນມາລົງເຮືອເນາະ. ມື້ວານນີ້ຂຶ້ນມາ ຜູ້ໂດຍສານຂຶ້ນລົງຫຼາຍ ລະຫວ່າງທາງກໍໃຊ້ເວລາໄປຫຼາຍເດີ້ 9 ຊົ່ວໂມງປາຍພີ່ນ້ອງ 9 ຊົ່ວໂມງເຄິ່ງ. ແຕ່ວ່າມື້ນີ້ລອງໄປເບິ່ງວ່າຈະໃຊ້ເວລາຫຼາຍປານໃດ ອອກຈາກນີ້ໄປຫ້ວຍຊາຍເນາະ. ມື້ວານນີ້ຕອນແລງຝົນຕົກລົງມາພີ່ນ້ອງ, ກໍຖືວ່າເຮັດໃຫ້ອາກາດຊຸ່ມເຢັນອີກລະ. ຄ້າຍໆກັບວ່າຝົນນີ້ມີຫຼາຍພໍສົມຄວນ, ເພາະວ່າຕອນເຮົາຂຶ້ນມາແຕ່ຫຼວງພະບາງມື້ວານນີ້ກໍຝົນຮຳຢູ່ລະຫວ່າງທາງເນາະ. ອາກາດນີ້ເຢັນເລີຍ, ຕອນເຊົ້ານີ້ 18 19 ອົງສາພີ່ນ້ອງ, ຢູ່ທີ່ປາກແບງເນາະ. ໂອເຄພີ່ນ້ອງ, ລົງເຮືອກ່ອນ ລົງເຮືອກ່ອນ. ລຳເຮົາຊິໄປນີ້ໜ້າຈະເປັນລຳທາງໜ້າທີ່ວ່າມີນັກທ່ອງທ່ຽວລົງໄປຫັ້ນ ຈະເປັນລຳທີ່ຈະລ່ອງໄປຫຼວງພະບາງເນາະ, ແລ້ວລຳທີ່ຈະຂຶ້ນຫ້ວຍຊາຍກໍຄືລຳນີ້ເລີຍພີ່ນ້ອງ. ເລີ່ມອອກເດີນທາງແລ້ວພີ່ນ້ອງ, ເລີ່ມອອກເດີນທາງລະ. ລຳຢູ່ທາງຊ້າຍມືນີ້ເນາະ, ລຳນີ້ຈະລ່ອງໄປຫຼວງພະບາງ. ໄດ້ຍິນວ່າຜູ້ໂດຍສານນີ້ເປັນຮ້ອຍພີ່ນ້ອງ, ແຕ່ວ່າລຳທີ່ຈະຂຶ້ນໄປຫ້ວຍຊາຍກໍຄືລຳທີ່ອຸ່ນໃຈຢູ່ນີ້, ມື້ນີ້ມີແຕ່ 50 ປາຍຄົນເນາະ, ຜູ້ໂດຍສານບໍ່ຫຼາຍປານໃດ. ສ່ວນໃຫຍ່ກໍຈະມີຜູ້ໂດຍສານລ່ອງຫຼາຍກວ່າ, ເພາະວ່າສ່ວນໃຫຍ່ຈະເປັນນັກທ່ອງທ່ຽວລ່ອງມາແຕ່ຫ້ວຍຊາຍ, ຂ້າມມາແຕ່ຝັ່ງໄທເນາະ, ຝັ່ງໄທຂ້າມມາຫ້ວຍຊາຍ ແລ້ວກໍລ່ອງໄປທີ່ຫຼວງພະບາງ. ກໍຄືຮູ້ກັນເນາະ, ຈຸດປາກແບງນີ້ກໍຄືຈຸດທີ່ວ່າມານອນຄ້າງຄືນເນາະ, ບໍ່ວ່າຈະລ່ອງມາແຕ່ທາງຫຼວງພະບາງ ຫຼືວ່າລ່ອງມາແຕ່ທາງຫ້ວຍຊາຍເນາະ, ຂຶ້ນມາແຕ່ທາງຫຼວງພະບາງກໍມາແວ່ພັກຢູ່ນີ້ ເພາະວ່າຕ້ອງທ່ຽວ 2 ວັນຢ່າງໜ້ອຍ. ໂອເຄພີ່ນ້ອງ, ເລີ່ມອອກແລ້ວ, ອອກເດີນທາງແລ້ວເນາະ, ອອກເດີນທາງລະ. ປາກແບງ ທຸກໆເຊົ້າທີ່ປາກແບງກໍຈະຄຶກຄື້ນເນາະ, ທ່າເຮືອທຸກເຊົ້າທຸກແລງ, ຕອນສວຍມາກໍງຽບສະຫງົບ. ບໍ່ໄດ້ມາຊ່ວງໜຶ່ງ ເຫັນບ້ານພັກໂຮງແຮມເກີດຂຶ້ນຫຼາຍເລີຍຢູ່ທີ່ປາກແບງແຫ່ງນີ້. ບ້ານພັກໂຮງແຮມໃໝ່ໆນີ້ຖືວ່າເລີ່ມເກີດຂຶ້ນຫຼາຍເລີຍ. ໂອ້ ທ້ອງຟ້າອາກາດພີ່ນ້ອງ ສວຍງາມເນາະ. ໂອເຄ ພີ່ນ້ອງກໍເບິ່ງບັນຍາກາດໄປນຳກັນເນາະ, ເບິ່ງບັນຍາກາດໄປນຳກັນ. ແຕ່ວ່າຕອນນີ້ຍັງ ທ້ອງຟ້າຍັງມືດໆມົວໆຢູ່, ບໍ່ແນ່ໃຈວ່າຝົນຈະລົງມາຕື່ມບໍ່. ແຕ່ວ່າຕອນນີ້ເຢັນດີພີ່ນ້ອງ ເຢັນດີ. ເຮືອຈະບໍ່ແມ່ນລຳດຽວກັນທີ່ວ່າຂຶ້ນມາແຕ່ຫຼວງພະບາງເນາະ, ຈະເປັນລຳໃໝ່ອີກລຳໜຶ່ງເນາະ. ຮູ້ສຶກວ່າໃຫຍ່ກວ່າລຳທີ່ວ່າຂີ່ມາຈາກຫຼວງພະບາງມື້ວານນີ້. ອາກາດນີ້ເຢັນຈ້ອຍໆເລີຍພີ່ນ້ອງ, ອາກາດໜາວເຢັນດີ. ແຕ່ວ່າຍັງບໍ່ມີລົມຕອນເຊົ້າ, ມື້ວານນີ້ຕອນແລງ ໂອ້ຍ ພີ່ນ້ອງ ທັງຝົນທັງລົມ ຖືວ່າໜາວແຮງມື້ວານຕອນແລງເນາະ. ແຕ່ວ່າຕອນເຊົ້ານີ້ບໍ່ມີລົມ ແຕ່ກະຍັງເຢັນຢູ່. ແມ່ນ້ຳຂອງຢູ່ທາງເໜືອຂອງລາວນີ້ຈະແຄບແດ່ໜ້ອຍໜຶ່ງພີ່ນ້ອງ, ມີຫີນຫຼາຍ ພູຫຼາຍ ແລ້ວກະບໍ່ກວ້າງປານໃດເນາະ. ຈະເຕັມໄປດ້ວຍຫີນລຽບສອງຟາກສອງຝັ່ງແມ່ນ້ຳຂອງນີ້ເລີຍ. ບາງຄັ້ງກະຢູ່ກາງແມ່ນ້ຳຂອງກະມີຄືກັນເນາະ. ຫີນນີ້ຫຼາຍພິລຶກພີ່ນ້ອງ, ແລ້ວກະພູຜາປ່າໄມ້ ໂອ້ຍ ຖືວ່າສອງຟາກຝັ່ງແມ່ນ້ຳຂອງຕະຫຼອດທາງ ຕັ້ງແຕ່ຫຼວງພະບາງມາຈົນຮອດພຸ້ນແຫຼະ ຫ້ວຍຊາຍພຸ້ນແຫຼະເນາະ, ກໍຈະເປັນພູຜາປ່າໄມ້ແບບນີ້ພີ່ນ້ອງ. ກະມີບ້ານ ບາງຄັ້ງກະມີບ້ານລຽບຕາມແຄມນ້ຳ, ບາງບ້ານກໍຍັງບໍ່ທັນມີໄຟຟ້າ ແລ້ວກະນ້ຳປະປາ ແລ້ວກະຖະໜົນຫົນທາງທີ່ວ່າເຊື່ອມກັບບ້ານກໍຍັງບໍ່ທັນມີເນາະ. ແຕ່ວ່າສ່ວນຫຼາຍນີ້ກໍເລີ່ມສ້າງທາງລະ ສ້າງຖະໜົນລະພີ່ນ້ອງ. ທີ່ເຫັນຢູ່ທາງໜ້ານີ້ກໍຄືຂົວຂ້າມແມ່ນ້ຳຂອງພີ່ນ້ອງ, ຂົວຂ້າມແມ່ນ້ຳຂອງ ເຂດຫ້ວຍເງີຍເນາະ ປາກເງີຍ ປາກເງີຍ ແລ້ວກະປາກແຄນ. ທາງຊ້າຍມືໜ້າຈະເປັນປາກແຄນເນາະ, ທາງຂວາມືທາງໜ້າພຸ້ນກໍຈະເປັນປາກເງີຍ ຫ້ວຍເງີຍພີ່ນ້ອງ. ຢູ່ທາງຊ້າຍມືໜ້າຈະເປັນເມືອງຫົງສາພີ່ນ້ອງ, ເທົ່າທີ່ອຸ່ນໃຈຈຳໄດ້ເນາະ, ເມືອງຫົງສາ ແລ້ວທາງຂວາມືກໍເປັນເມືອງປາກແບງນັ້ນເອງນະ. ເສຍດາຍແທ້ ທ້ອງຟ້າບໍ່ແຈ້ງປານໃດເນາະ, ທ້ອງຟ້າມືດມົວ. ຖ່າຍຮູບຖ່າຍວິດີໂອອອກມາກໍອາດຈະບໍ່ແຈ້ງປານໃດ, ແຕ່ກໍພໍໄດ້ຢູ່ພີ່ນ້ອງ. ຍັງມືດໆມົວໆ, ຕາເວັນກໍຍັງບໍ່ທັນຂຶ້ນມາ. ອອກຈາກປາກແບງມາຮອດນີ້ກໍບໍ່ໄດ້ໄກເນາະ, ຕອນນີ້ກໍ 9 ໂມງ 9 ໂມງປາຍໜ້ອຍໜຶ່ງ. ເພາະວ່າມື້ນີ້ຕາມແຜນແມ່ນອອກ 8 ໂມງເຄິ່ງ, ແຕ່ວ່າເຮືອອອກແທ້ໆແມ່ນ 9 ໂມງຍັງ 15 ນາທີປະມານນີ້ລະ. ສະພາບອາກາດນີ້ຍັງໜາວເຢັນຢູ່ພີ່ນ້ອງ, ກໍຖືວ່າຕາເວັນກໍຍັງບໍ່ທັນອອກເນາະ. ຍັງເຢັນຢູ່. ນ້ຳໝອກນີ້ກໍຍັງເຕັມສອງຝັ່ງແມ່ນ້ຳຂອງເນາະ, ສອງຟາກຝັ່ງແມ່ນ້ຳຂອງ. ກະຫວັງວ່າຊ່ອຍໆມາອາດຈະມີແດດອອກມາເນາະ, ຖ້າມີແດດອອກມາຖ່າຍພາບຈະງາມຂຶ້ນພີ່ນ້ອງ, ຖ່າຍວິດີໂອ ຖ່າຍຮູບຈະງາມຂຶ້ນ. ແຕ່ວ່າຕອນນີ້ຍັງບໍ່ມີແດດ, ຍັງມືດໆມົວໆຢູ່. ແຕ່ວ່າບັນຍາກາດດີເລີຍ, ຂີ່ເຮືອແບບນີ້ຖືວ່າເພີນ, ແຕ່ອາດຈະໃຊ້ເວລາຫຼາຍໜ້ອຍໜຶ່ງ, ໝົດວັນເລີຍ. ເຂດນີ້ຈະເປັນເຂດສ້າງເຂື່ອນປາກແບງພີ່ນ້ອງ. ເຂື່ອນໄຟຟ້າແມ່ນ້ຳຂອງປາກແບງ ກຳລັງເລີ່ມກໍ່ສ້າງແລ້ວເນາະ. ໃຫຍ່ໂຕມະໂຫລານອີກເຂື່ອນໜຶ່ງພີ່ນ້ອງ, ເຂື່ອນໃຫຍ່ເລີຍແຫຼະນີ້, ກຳລັງຢູ່ໃນການກໍ່ສ້າງ. ຕະຫຼອດທາງທີ່ເຮົາຂີ່ເຮືອຂຶ້ນແມ່ນ້ຳຂອງມາ ກະມີຫຼາຍບ້ານລຽບຕາມແຄມແມ່ນ້ຳຂອງແບບນີ້, ແຕ່ວ່າກະມີບາງບ້ານ ສັງເກດເຫັນວ່າຍັງບໍ່ທັນມີໄຟຟ້າ, ນ້ຳປະປາ ແລ້ວກະຖະໜົນຫົນທາງທີ່ວ່າເຊື່ອມຕໍ່ກັບໝູ່ບ້ານພີ່ນ້ອງ. ຂຶ້ນມາທາງເໜືອພີ້ຈະເຫັນເຮືອ ຮືອໄວເນາະ ແບບທີ່ເຫັນຢູ່ທາງໜ້ານີ້ຫຼາຍສົມຄວນພີ່ນ້ອງ ເພາະວ່າຢູ່ເຂດທາງໃຕ້ ທາງຫຼວງພະບາງພຸ້ນບໍ່ສູ່ເຫັນປານໃດແລ້ວເນາະ. ປາໂທ້ ຫີນບັກໃຫຍ່ໆ ຫີນບັກຫຼາຍໆ ເຂດນີ້. ຖ້າເປັນຊ່ວງລະດູຝົນນີ້ ນ້ຳຖ້ວມເບິດລະເຂດນີ້ ຈະບໍ່ເຫັນຫີນເຂດນີ້ເນາະ. ລຽບຮ້ອຍ ລົງແລ້ວ ລົງແຕ່ຜູ້ດຽວເນາະ ຜູ້ໂດຍສານ. ເຂດບ້ານຄົກກະ. ໂອເຄ ບັດນີ້ເດີນທາງຕໍ່ໄດ້ເລີຍພີ່ນ້ອງ ເດີນທາງຕໍ່ໄດ້ເລີຍ. ຕອນນີ້ຖືວ່າມາຮອດເຂດປາກທາເນາະພີ່ນ້ອງ ຮອດເຂດປາກທາ ກະພໍດີມາເຈີເຮືອໃຫຍ່ ເຮືອຫຼູເນາະ ແຫ່ງແມ່ນ້ຳຂອງນັ້ນເອງ. ໜ້າຈະກຳລັງລ່ອງໄປສູ່ຫຼວງພະບາງພຸ້ນແຫຼະພີ່ນ້ອງ ແຕ່ວ່າມື້ນີ້ອາດຈະບໍ່ຮອດຫຼວງພະບາງເນາະ ກະໜ້າຈະໄປແວ່ນອນຢູ່ກາງທາງຫັ້ນລະ. ປາກທາກະຢູ່ທາງໜ້ານີ້ ເຮືອນີ້ທຸກລຳເນາະ ຕ້ອງໄດ້ຈອດຢູ່ປາກທາ. ຄິດວ່າໜ້າຈະມີຜູ້ໂດຍສານແວ່ລົງຢູ່ປາກທາ ເພາະວ່າເຫັນສາມສີ່ຄົນເນາະ ບອກກັບຕັນເຮືອວ່າຊິແວ່ປາກທາພີ່ນ້ອງ. ຄັນຮອດນີ້ລະກະຖືວ່າຍັງບໍ່ໄກແລ້ວເນາະ ກ່ອນຈະໄປຮອດລະຫວ່າງຊາຍແດນລາວໄທ ແລ້ວກະຂຶ້ນໄປຮອດຫ້ວຍຊາຍເນາະ ເພາະວ່າຕອນນີ້ກະເຂົ້າ 3 ໂມງແລ້ວພີ່ນ້ອງ. ນີ້ເລີຍ ຢູ່ທາງໜ້ານີ້ເລີຍເນາະ ຈຸດແມ່ນ້ຳທາໄຫຼເຂົ້າມາສູ່ແມ່ນ້ຳຂອງ ສະນັ້ນຈຶ່ງເອີ້ນວ່າປາກທານັ້ນເອງພີ່ນ້ອງ. ແລ້ວເຮືອທຸກລຳນີ້ກໍຕ້ອງມາຈອດຢູ່ທາງໜ້ານີ້ເນາະ ຖ້າເປັນເຮືອໂດຍສານ ບໍ່ວ່າຈະເປັນເຮືອໄວ ຫຼືວ່າເຮືອຊ້າ ເຮືອນັກທ່ອງທ່ຽວ ເຮືອຄິວ ກໍຕ້ອງໄດ້ມາຈອດຢູ່ປາກທາເພື່ອເຊັນເອກະສານນັ້ນເອງພີ່ນ້ອງ. ຕອນນີ້ເຮົາຂຶ້ນມາຮອດຈຸດທີ່ວ່າເຂົ້າສູ່ເຂດຊາຍແດນລາວໄທພີ່ນ້ອງ. ອອກຈາກນີ້ໄປທາງຊ້າຍມືເນາະ ຂຶ້ນແມ່ນ້ຳຂອງ ທາງຊ້າຍມືກໍຈະເປັນປະເທດໄທ ທາງຂວາມືເປັນປະເທດລາວນັ້ນເອງພີ່ນ້ອງ. ຕອນນີ້ຖືວ່າໃກ້ຮອດຫ້ວຍຊາຍແລ້ວພີ່ນ້ອງ. ນ້ຳນີ້ຮູ້ສຶກວ່າໄຫຼແຮງຂຶ້ນມາເລື້ອຍໆ ຮູ້ສຶກວ່ານ້ຳຂອງນີ້ຂຶ້ນພີ່ນ້ອງ. ບໍ່ແນ່ໃຈວ່າເພິ່ນໜ້າຈະປ່ອຍເຂື່ອນຢູ່ທາງເໜືອພຸ້ນເນາະ ໜ້າຈະແມ່ນຢູ່ທາງປະເທດຈີນພຸ້ນແຫຼະ. ຕອນນີ້ກໍຄືທີ່ທ່ານເຫັນຢູ່ທາງໜ້າ ທາງຂວາມືເນາະ ກໍເປັນຝັ່ງປະເທດລາວ, ທາງຊ້າຍມືເປັນຝັ່ງປະເທດໄທພີ່ນ້ອງ. ທີ່ຜ່ານມາຕັ້ງແຕ່ອຸ່ນໃຈຂຶ້ນມາຫຼວງພະບາງເນາະ ຈົນມາຮອດຈຸດນີ້ກໍຄືເປັນປະເທດລາວທັງສອງຝັ່ງແມ່ນ້ຳຂອງ. ແຕ່ວ່າບັດນີ້ລາວປ່ຽນລະພີ່ນ້ອງ. ສັງເກດເຫັນວ່າຢູ່ຟາກທາງເບື້ອງຊ້າຍມືປະເທດໄທ ແຄມນ້ຳຂອງນີ້ຖືວ່າເພິ່ນກໍ່ຕ້ານເຈື່ອນຢ່າງລຽບຮ້ອຍເລີຍແຫຼະພີ່ນ້ອງ, ຕ້ານເຈື່ອນເນາະ ຖືວ່າເປັນລະບົບລະບຽບເລີຍ. ແລ້ວແມ່ນ້ຳຂອງເຂດນີ້ກໍຈະຍັງແຄບຢູ່ເນາະ, ກະບໍ່ເຖິງວ່າກັບແຄບ ແຕ່ວ່າຊ່ອງທີ່ເດີນເຮືອໄດ້ນີ້ຖືວ່າຢາກແຄບ ເພາະວ່າຄືທ່ານເຫັນເນາະ ຫີນພີ່ນ້ອງ ຢູ່ທຸກແຈທຸກມຸມ, ຢູ່ກາງແມ່ນ້ຳຂອງກໍມີຫີນ. ສະນັ້ນ ກັບຕັນເຮືອຕ້ອງຮູ້ທາງໄປ ວ່າຈະໄປທາງໃດພີ່ນ້ອງ. ໂດຍສະເພາະຖ້າຫາກວ່ານ້ຳຂຶ້ນສູງໜ້ອຍໜຶ່ງນີ້ ໂອ້ຍ ເປັນຕາສຽວເນາະ. ນ້ຳຂຶ້ນສູງຖ້ວມຫີນນີ້ອາດຈະບໍ່ເຫັນຫີນ. ໂອເຄພີ່ນ້ອງ ໃກ້ຊິຮອດລະ ໃກ້ຊິຮອດຫ້ວຍຊາຍລະ ຕື່ມຈັກໜ້ອຍກໍຮອດລະເນາະ. ຕອນນີ້ກໍຖືວ່າມາຮອດຂົວມິດຕະພາບລາວໄທ ເຊື່ອມລະຫວ່າງເມືອງຫ້ວຍຊາຍກັບເມືອງຊຽງຂອງເນາະພີ່ນ້ອງ. ຟາກຊ້າຍມືກໍຄືປະເທດໄທ ຊຽງຂອງ, ຂວາມືກໍຄືເມືອງຫ້ວຍຊາຍເນາະ ປະເທດລາວນັ້ນເອງພີ່ນ້ອງ. ຂົວມິດຕະພາບແຫ່ງທີ 4 ຂ້າມແມ່ນ້ຳຂອງລະຫວ່າງລາວໄທ. ກະໃກ້ຈະຮອດທ່າເຮືອແລ້ວພີ່ນ້ອງ, ທ່າເຮືອຫ້ວຍຊາຍ ອອກຈາກນີ້ໄປກໍບໍ່ໄກປານໃດ. ກໍຖືວ່າເປັນການເດີນທາງທີ່ດີເລີຍ, ມື້ນີ້ບໍ່ມີຝົນ ແຕ່ວ່າແດດອາດຈະບໍ່ຫຼາຍປານໃດເນາະ. ທ້ອງຟ້ານີ້ກໍຈະເປັນມືດໆມົວໆໜ້ອຍໜຶ່ງ ບໍ່ຈະແຈ້ງປານໃດ. ຕຶກທີ່ຢູ່ຝັ່ງລາວເນາະ ກຳລັງກໍ່ສ້າງຢູ່ນີ້ ບໍ່ແນ່ໃຈວ່າ ໜ້າຈະເປັນໂຮງແຮມເນາະພີ່ນ້ອງ. ກໍ່ສ້າງມາຫຼາຍເດືອນຫຼາຍປີແລ້ວພີ່ນ້ອງ ແຕ່ຍັງບໍ່ສຳເລັດ, ແຕ່ກໍໃກ້ຈະສຳເລັດລະເນາະ. ໜ້າຈະເປັນໂຮງແຮມ. ຝັ່ງທີ່ເຫັນຢູ່ທາງໜ້ານັ້ນກໍຄືເປັນຝັ່ງໄທພີ່ນ້ອງ, ເປັນຟາກເບື້ອງຊຽງຂອງຝັ່ງໄທ, ແລ້ວກໍຈະມີເກາະເນາະ ມີດອນຢູ່ເຄິ່ງກາງແມ່ນ້ຳຂອງ. ໜ້າຈະເປັນຂອງລາວເນາະ ເກາະໂຕນີ້. ແລ້ວກໍຝັ່ງທາງນີ້ເປັນຝັ່ງເມືອງຫ້ວຍຊາຍ ປະເທດລາວນັ້ນເອງພີ່ນ້ອງເອີຍ. ຕາເວັນນີ້ລົງຕ່ຳໄປເລື້ອຍໆ ເກືອບມືດແຫຼະພີ່ນ້ອງ. ມືດວັນແທ້ໆເນາະ ເດີນທາງມື້ນີ້. ຄ້າຍໆຄືວ່າມີບຸນບໍ່ຢູ່ຝັ່ງໄທເນາະ ຢູ່ແຄມນ້ຳເລີຍ. ແມ່ນບຸນບໍ່ ຫຼືວ່າເປັນຮ້ານອາຫານ? ຕື່ມແປັບໜຶ່ງຮອດແລ້ວພີ່ນ້ອງ, ບໍ່ເກີນ 10 ນາທີ 15 ນາທີຮອດລະ. ຮອດທ່າເຮືອແລ້ວເນາະ. ຮອດແລ້ວພີ່ນ້ອງ ຮອດແລ້ວ. ທ່າເຮືອຫ້ວຍຊາຍເນາະ, ກະໃຊ້ເວລາໄປ 8 ຊົ່ວໂມງກວ່າພີ່ນ້ອງ, ອອກຈາກປາກແບງມາຮອດທ່າເຮືອ ກະຖືວ່າໄກພໍສົມຄວນເນາະ. ມື້ນີ້ຂະໜາດບໍ່ຈອດຫຼາຍພີ່ນ້ອງ, ມື້ນີ້ຈອດແຕ່ສາມສີ່ບ່ອນເນາະ. ອອກຈາກປາກແບງມາ ຈອດເອົາຜູ້ໂດຍສານຂຶ້ນລົງແຕ່ສາມສີ່ບ່ອນ. ຮອດລຽບຮ້ອຍເນາະ. ພໍດີທຽບທ່າແລ້ວພີ່ນ້ອງ, ເຮືອທຽບທ່າແລ້ວ, ແຕ່ວ່າກໍເຫັນເຮືອຫຼາຍລຳພໍສົມຄວນຈອດຢູ່ທ່າເຮືອນີ້. ສ່ວນໃຫຍ່ກໍຈະເປັນເຮືອມາແຕ່ຫຼວງພະບາງ ມາຮັບນັກທ່ອງທ່ຽວລ່ອງໄປທີ່ຫຼວງພະບາງ. ແລ້ວນັກທ່ອງທ່ຽວທີ່ຂຶ້ນເຮືອມາມື້ນີ້ກໍໜ້າຈະມີບາງຄົນອາດຈະຂ້າມໄປຟາກເນາະ ປະເທດໄທພີ່ນ້ອງ. ເພາະວ່າຫຼັງຈາກເພິ່ນຂີ່ເຮືອຂຶ້ນມາ ບາງຄົນກໍຈະພັກຢູ່ນີ້ກ່ອນຈະຂ້າມໄປໄທ, ບາງຄົນກໍຈະຂ້າມມື້ນີ້ເລີຍເນາະ. ຮອດເປັນທີ່ຮຽບຮ້ອຍພີ່ນ້ອງ, ຫ້ວຍຊາຍ ແຂວງບໍ່ແກ້ວ. ໃຊ້ເວລາໄປ 8 ຊົ່ວໂມງກວ່າເນາະ, ເກືອບ 9 ຊົ່ວໂມງພີ່ນ້ອງ, ຈາກປາກແບງມາຮອດຫ້ວຍຊາຍ. ມື້ນີ້ຖືວ່າອາກາດດີເລີຍແຫຼະ. ແຕ່ເສຍທີບໍ່ມີແດດປານໃດ, ເພາະວ່າຄັນມີແດດຕື່ມໜ້ອຍໜຶ່ງນີ້ ຖ່າຍຮູບຖ່າຍວິດີໂອນີ້ອາດຈະງາມກວ່ານີ້ເນາະ. ໂອເຄ ກໍເຊັ່ນເກົ່າເຊັ່ນເດີມພີ່ນ້ອງ, ຈັ່ງໃດກໍຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ກໍຫວັງວ່າຖ້າທ່ານໃດເຂົ້າມາແລ້ວ ກໍຢ່າລືມເນາະ ເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປພີ່ນ້ອງ. ສຳລັບຄລິບນີ້ກໍຊິຂໍລາທ່ານຜູ້ຊົມໄປສ່ຳນີ້ເນາະ, ເຈີກັນຄລິບຕໍ່ໄປ. ສະບາຍດີພີ່ນ້ອງ.